ເອົາ ແນ່ໆໆ ເຫັນບໍ່? ຄ່ອຍ ຮອດເທິງພູແລ້ວພີ່ນ້ອງເອີຍ ແຕ່ວ່າບໍ່ທັນຮອດຈຸດ. ໂອ້ໂຫ ພີ່ນ້ອງເອີຍ ທາງ ພີ່ນ້ອງເອີຍ ອ້າວ ດັບແລ້ວ ນັ່ງເຝົ້າທຽນແລ້ວ. ປ່າຄັ້ງນີ້ຖືວ່າທາງນີ້ ເສັ້ນທາງນີ້ຖືວ່າກັນດານຂະໜາດ ພີ່ນ້ອງເອີຍ ຍາກສຸດພີ່ນ້ອງ. ທຳມະຊາດພີ່ນ້ອງ ນ້ຳຫ້ວຍອິນເທົາພີ່ນ້ອງເອີຍ. ທາງນັ້ນຍິງກະຕ່າຍລະ ທີມງານພີ່ນ້ອງ. ກາບສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ ທັງພາຍໃນ ແລະ ກະຕ່າງປະເທດພີ່ນ້ອງ. ເອົາ ມື້ນີ້ກະເດີນທາງມາປ່າອີກພີ່ນ້ອງເອີຍ ມາຫາຢູ່ຫາກິນພີ່ນ້ອງ ຫາໝາກຈອງຄືເກົ່າ ມາຫາເງິນພີ່ນ້ອງເອີຍ. ຢູ່ປ່າມັນມີແຕ່ເສຍເງິນພີ່ນ້ອງ ຢູ່ບ້ານມີແຕ່ເສຍເງິນ ມາປ່າພໍໄດ້ເງິນແດ່ພີ່ນ້ອງເອີຍ. ມາກັບທີມງານເກົ່າຫັ້ນແຫຼະ ແຕ່ວ່າມີຈຸອື່ນມາເພີ່ມພີ່ນ້ອງ ກະຈຸອ້າຍນ້ອງນີ້ແຫຼະ ມານຳກັນຫຼາຍຄົນພີ່ນ້ອງເອີຍ. ເດ້ ທີມງານເຮົາ ຕອນນີ້ກະກຳລັງຊິພັກຜ່ອນກິນເຂົ້າກ່ອນພີ່ນ້ອງ. ອ້າວ ໃສ່ເຕົາທີ່ຢູ່ ມັນມ່ວນປາຕີ້ ມ່ວນກິນຄົນລະກິນຫຼາຍຢູ່. ເອີຍ ໄປພູ ອອກແຕ່ອຸກຊີແລ້ວວ່າໄປພູ ຈະເຫັນບໍ່ ລົດໃຫຍ່ຕົວມີ. ອ່ະ ມາພີ່ນ້ອງ ຄັນວ່ານ້ຳມາກມາບັດນີ້ ຝົນຕົກ ຂຶ້ນມາປ່າກະພຽງເນາະ. ອໍ ດຽວນີ້ມັນຈະຂຶ້ນແພງເດ້ ຢູ່ເທິງໂຄກນະ. ຂຶ້ນຊຽງເລີຍ ດຽວຄົນຕາມເພິ່ນ ຕາມເຂົາ ຫຼາຍຄົນ ພະຍາຍາມຂາດປາໄດ້ແລ້ວ ອັນມວຍຕອນນີ້ເຂົາກໍຈົນບໍ່ຖື ເປັນບໍ່ຈັກບໍ່ເປັນນຳມວຍ ມວຍຕອນນີ້ນະ ໄປຜູ້ແພງກໍຊິເມຍ ໄປກັບເມຍ ເຫັນເມຍໄປກໍບໍ່ ວ່າຊິບໍ່ໄປເພິ່ນຊິເອົາ ເຂົາຊິໄປປ່າ ບໍ່ແມ່ນດອກ ເຊົາແດ່ສີຫັ້ນນະ ໂອ້ຍ ສີມັນຄື ສີຫຼາຍ ຈະເປັນບໍ່ໄກ່ ປ້ອນແດ່. ຮະ ດຽວນີ້ຈະມາເອົານ້ຳມັນເອົາກິນ ເຂົ້າໃຈຫວາ? ຈັກຖ້ຽວລະຄືທາງນີ້ ຈັກຖ້ຽວລະ? ມານຢູ່ບໍ່? ມານຢູ່ບໍ່? ອໍ ໂອ້ຍ ຈັກລົດເຈົ້ານີ້ຊື້ເທົ່າໃດ? ຂ້ອຍຖາມຈັກລົດເຈົ້ານີ້ ບໍ່ຈອບກໍບໍ່ສຳຄັນ ຈະຊື້ເທົ່າໃດນີ້? ອ່ະ ທີມງານນີ້ລະພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວກໍຊິກຽມເດີນທາງຕໍ່. ເກັ່ງກັບໂຕນີ້ເນາະ ລະບົບໂຕນີ້ຈະພໍໄດ້ເວີຍ ຂອງກິນ ກິນເຂົ້າກຳລັງພອມອີ່ມ ແລ້ວກໍຊິກຽມເດີນທາງຕໍ່. ຈະໄດ້ຍັບຍ້າຍສາຍຊ່ວຍຫາຈຸດໝາຍປາຍທາງແລ້ວ. ແຖວນີ້ມີປ່າໜໍ່ໄມ້ຫຼາຍເດ້ພີ່ນ້ອງ. ອັນນີ້ກໍເປັນຍອດ ຊິພາພີ່ນ້ອງມາເບິ່ງຍອດອັນນ່າ ກະຕົງ ຍອດບາບົນພີ່ນ້ອງ ນີ້ ກົກບາບົນ ຍອດໂຕນີ້ ແກງໃສ່ໜໍ່ໄມ້ ໂອ້ ສຸດແຊບເລີຍພີ່ນ້ອງເອີຍ. ທີນີ້ໜໍ່ໄມ້ກຳລັງພວມຊິປົ່ງເລີຍນີ້ ແຕ່ວ່າຝົນຕົກອີກຊຸດໜ້ານີ້ ຖືວ່າປົ່ງແລ້ວໜໍ່ໄມ້ນີ້. ເທິງ ແຖວເທິງມີແຕ່ດອນໜໍ່ໄມ້ເບິດແຫຼະພີ່ນ້ອງ. ຢູ່ປ່ານີ້ ຄັນດຸນີ້ບໍ່ອຶດແນວກິນດອກພີ່ນ້ອງ ກໍພໍໄດ້ກິນຢູ່. ມາປ່ານີ້ ມີທັງໜໍ່ໄມ້ ມີທັງຍອດຫວາຍ ເທິງພູນີ້ເດ້ ກໍໜໍ່ໄມ້ ໜໍ່ໄມ້ນີ້ກໍຫຼາຍເຕີບເດ້ ແຕ່ວ່າເຮົາບໍ່ໄດ້ເກັບດອກມື້ນີ້ ໜ້າຊິຫາເກັບໜໍ່ໄມ້ພີ່ນ້ອງເອີຍ. ຊຸດນີ້ຂຶ້ນປ່າກ່ອນ. ນ້ຳຫ້ວຍພີ່ນ້ອງເອີຍ ໄຫຼຕົກມາແຕ່ເທິງພູພຸ້ນພີ່ນ້ອງ. ຫ້ວຍນີ້ນ້ຳໃສດີເດ້. ລ້າງມືພີ່ນ້ອງເອີຍ ທຳມະຊາດສວຍງາມອີ່ຫຼີພີ່ນ້ອງ. ອັນນີ້ປາດຸກພັນພີ່ນ້ອງ ຊື້ມາແຕ່ຕະຫຼາດ ແລ້ວກໍຊິໄປກິນຢູ່ປ່າ ຊື້ປາດຸກໂລໜຶ່ງດອກພີ່ນ້ອງເອີຍ. ກະນັ້ນເຮົາກໍຊື້ຊີ້ນໝູຄືເກົ່າກັບຊື້ໝີ່ໄປ ມາຊຸດນີ້ຊື້ໝີ່ໄປນຳ. ໄປເດີນທາງບໍ່? ໄປພີ່ນ້ອງເອີຍ ເດີນທາງແລ້ວບັດນີ້. ຈະໄດ້ມາຊຸດນີ້ ມາຢູ່ຕິ ບໍ່ຫົວໜ້າ ບໍ່ ມາຊຸດນີ້ມາຢູ່ຕິ. ໂອ້ຍ ມານ ກາຍວ່າມານມື້ນີ້ນະ ມານ ມານຄູ່ທ່ຽວດອກ. ໄປໆ ເດີນທາງເຮົາ. ໄປ ຖືເອົາມືຈັບກ້ອງມືດຽວພີ່ນ້ອງ ແຄມລົດ ເສຍດາຍແຕ່ບໍ່ມີກ້ອງນ້ອຍພີ່ນ້ອງ. ໂອ້ ມາປ່າຝັ່ງນີ້ພີ່ນ້ອງເອີຍ ທາງສຸດໂຫດຂະໜາດ. ໂອ້ ທາງນັ້ນຂຶ້ນມາບໍ່ໄດ້ທາງ. ຊິໄດ້ມາເລັ່ງ ມາລົດມາເລັ່ງຄ່ອຍແທ້. ທາງສຸດໂຫດພີ່ນ້ອງເອີຍ. ໂອ້ ເລີ່ມແລ້ວ. ທາງໂຫດຫຼາຍພີ່ນ້ອງເອີຍ. ຂຶ້ນມາຄ່ອຍຕົວນັ້ນພີ່ນ້ອງເອີຍ ຄວາມຊັນຄ່ອຍຕົວນັ້ນ. ມາລົດທີມງານກໍໂສ້ຕົກອີກ. ມັນໂສ້ຕົກແມ່ນບໍ່? ເຄັ່ງໂສ້ເຂົ້າອີກຈັກໜ່ອຍ. ຕອນນີ້ກຳລັງທຳການເຄັ່ງໂສ້ພີ່ນ້ອງເອີຍ. ມັນອັນນັ້ນລະລາຍໂສ້ຢູ່ຕົກ. ມາປ່າຄັ້ງນີ້ຖືໄດ້ວ່າທາງນີ້ ເສັ້ນທາງນີ້ຖືວ່າກັນດານຂະໜາດພີ່ນ້ອງເອີຍ. ຍາກສຸດພີ່ນ້ອງ. ເສຍດາຍແຕ່ບໍ່ມີກ້ອງນ້ອຍພີ່ນ້ອງ ຊິມາຖ່າຍເວລາເຮົາຂີ່ລົດພີ່ນ້ອງ. ອັນນີ້ເຮົາໃຊ້ໂທລະສັບຖ່າຍມັນກໍຢາກຖືຍາກແດ່ຈັກໜ່ອຍພີ່ນ້ອງເອີຍ. ອີກຢ່າງໜຶ່ງຂາຕັ້ງກ້ອງເຮົາກໍບໍ່ມີ. ແຕ່ກໍພະຍາຍາມຊິໄດ້ ຢາກໄດ້ອັນນ່າ ກ້ອງນ້ອຍຢູ່ ຫຼືວ່າກ້ອງໂກໂປ ຫຼືວ່າກ້ອງແອັກຊັນ ຢາກໄດ້ຢູ່ພີ່ນ້ອງ ແຕ່ບໍ່ທັນມີງົບພີ່ນ້ອງເອີຍ. ເລີຍໃຊ້ໂທລະສັບໄປກ່ອນພີ່ນ້ອງ. ຂ້າມນ້ຳ ຂ້າມນ້ຳ ເອົາເລີຍ ເອົາເລີຍ. ໄປແນ່ ລົດໄຟລຸຍພີ່ນ້ອງເອີຍ. ອ້າວ ດັບແລ້ວ ນ້ຳເຂົ້າບໍ່ເທື່ອແລ້ວ. ຕິດເລີຍ ຕິດເລີຍ ມັນວິດແລ້ວ ມັນວິດ ວິດ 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 ວິດແລ້ວຫັ້ນ. ຄົນລົດຂອງແທ້ເຂົາຊິມາ. ເລີຍ ເລີຍ. ໂທລະສັບແຕ່ ຂຶ້ນຕົວນັ້ນດິ. ເອົາ ໜຶ່ງ ສອງ ເອົາ ດຽວ ດຽວ ໜຶ່ງ ສອງ. ເອົາ ເອົາ ໂອ້ ຕາຍ ຕາຍ ຂຶ້ນມາ ຂຶ້ນມາ. ເອົາ ໜຶ່ງ ໂອ້ ໄດ້ຫຼາຍພີ່ນ້ອງເອີຍ. ຍັງບໍ່ໄດ້ອີກພີ່ນ້ອງເອີຍ. ໂອ້ຍ ໂທລະສັບແຕກເລີຍ. ຂ້ອຍຢູ່ ເຮັດຕົວນີ້ມັນ ຮະ ໄດ້ບໍ່? ຫຼາຍໆທາງ. ໂອ້ ໝູນຕິວໆເລີຍ. ເອົາ ໂອ້ ຍົກລໍ້ ເອົາ. ໂຫດເກີນພີ່ນ້ອງເອີຍ ທາງ. ຍັງເຮຍ ນີ້ຍັງເຮຍ ລົດເຈົ້າກໍແຕກເລີຍ ຕ້ອງຢູ່ລົດເຈົ້າ. ເປັນຫຍັງ? ຢູ່ລົດເຈົ້າ ມັນເຕັງກັບນີ້ ເຈົ້ານາຍ. ເຈົ້ານາຍເຈົ້າ ແລ້ວ. ໄປ ເອົາ ເອົາ ໂອ້ຍ ໂອ້ ອັນຕະລາຍພີ່ນ້ອງເອີຍ. ໂຫດສຸດທາງຊຸດນີ້ ທາງຊຸດນີ້ສຸດໂຫດເລີຍພີ່ນ້ອງເອີຍ. ລົດຂ້ອຍນີ້ເມື່ອຍຍາກ ລົດເພິ່ນຫາຍຕຳບໍ່ຕຳລົດເພິ່ນ. ໂອ້ຍ ໜັກຫຼາຍພີ່ນ້ອງເອີຍ. ໂອ້ ກັນດານຂະໜາດເນາະ ຫຼາຍທາງ. ເມື່ອຍຈົນໃຈຊິຂາດ. ໂອ້ຍ ພັກຜ່ອນ ພັກຜ່ອນກ່ອນ ບໍ່ໄຫວແລ້ວ. ໃຈເກືອບຂາດ ຢ້ານຢູ່ລົດ ໂອ້ຍ ຍັງເອັນດຽວ. ໃຊ້ແວ່ນຂີ່ລົດຊິແມ່ນເທ່. ໂອ້ຍ ມັນໄມ່ຊ່າງດອກ. ອັນຍົກໂບຕິ. ບໍ່ ກັນອັນນີ້ ກັນໄວ້ທາງຕາບໍ່? ກັນໄວ້ທາງຕາ. ໂອ້ ຄັກເດີ. ບໍ່ແລ້ວ ແບບວ່າໄມ້ນີ້ໜ້ອຍສ່ຳນີ້ນີ້ ສ່ຳນີ້. ນັ່ງພັກຜ່ອນກ່ອນພີ່ນ້ອງເອີຍ. ໃສ່ຊິໜຶ່ງນີ້ ດຽວຊິໄປຕໍ່. ຂຶ້ນຄອຍເມື່ອກີ້ນີ້ຕະຫຼາດຫາຍ ລຳບາກໜັກຂະໜາດ. ຄະແນນແຕ່ມັນຄອຍບໍ່ຍາວພີ່ນ້ອງ. ໄມ້ບໍ່ນີ້? ນີ້ ໂອ້ ຫາເກັບໜໍ່ໄມ້ໄປແກງກ່ອນພີ່ນ້ອງເອີຍ. ໂອ້ ບອກເດ້ ບອກເດ້ ນີ້ນັ່ງດິນ. ນັ່ງດິນ. ໂອ້ ຄັກຂະໜາດ. ໂອ້ ແມ່ນດອກກະຈຽວບໍ່? ນີ້ໆໆ ນີ້ຍອດໜຶ່ງ. ເອົາ ບໍ່ແມ່ນ ບໍ່ແມ່ນ ດອກກະຈຽວ. ຫາເກັບໜໍ່ໄມ້ ຫາເກັບໜໍ່ໄມ້. ໂອ້ ໜໍ່ໄມ້ມັນກຳລັງເພີ່ມ. ໂອ້ ເອົາໄປແກງກິນແລງມື້ອື່ນ. ນີ້ເດ້ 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 ເສຍ ນີ້ເດ້ ເດ້ ໂອ້ ເດ້ ໜໍ່ໄມ້ພີ່ນ້ອງເອີຍ. ພໍດີມາຈອດບ່ອນມີກົກມີໜໍ່ໄມ້ໂລດ. ໂອ້ ໜໍ່ໄມ້ມັນຍາວເດ້. ບໍ່ວົນກໍຫຼາຍ ໜໍ່ໄມ້ກໍມີ. ເກັບໜໍ່ໄມ້ ເກັບໜໍ່ໄມ້ ແກງກິນແລງ. ພໍດີເອົາໄປ ບ່າວວົນໄປເຮັດອັນນັ້ນ ນຳເຂົ້າເບືອເລີຍ. ເອົາໄປບ່າວວົນໄປທາງໃດ? ເອົາໄປໄປເດີ. ຮະ? ໂອ້ ຮອດເທິງພູແລ້ວພີ່ນ້ອງເອີຍ ແຕ່ວ່າບໍ່ທັນຮອດຈຸດ. ພຸ້ນ ເຮົາລົງມາແຕ່ພຸ້ນ ຂຶ້ນມາແຕ່ພຸ້ນພີ່ນ້ອງເອີຍ. ໂອ້ ອັນຕະລາຍຫຼາຍພີ່ນ້ອງ ທາງ. ຖືວ່າຕອນນີ້ກໍຮອດເທິງພູແລ້ວ ແຕ່ວ່າຍັງບໍ່ທັນຮອດເຄິ່ງທາງ. ຍັງອີກປະມານ 2 ຊົ່ວໂມງພີ່ນ້ອງ ຈຶ່ງຊິຮອດຈຸດພີ່ນ້ອງເອີຍ. ຖືວ່າໄກເຕີບ. ອູ້ ເອົາອີກແລ້ວພີ່ນ້ອງເອີຍ ເຈີຕານນີ້ອີກແລ້ວ. ໂອ້ ທໍລະມານເດີ ທາງນີ້ເດີ. ຂ້ອຍສັດມາເທົ່ານີ້ວິດແລ້ວ ອັນນີ້ມາມື່ນໂຕນີ້ນີ້ ມື່ນບັ້ງໂຕນີ້ນີ້ ມື່ນໄມ້ໂຕນີ້. ໄມ້ດູ່ເດີ ມັນກະຍຸງເດີ ແດງ. ໄມ້ລາຄາແພງ ໄມ້ດົງບໍ່? ກຽງ ກຽງດົງ ກຽງດົງ. ຕໍ່ນີ້ເນາະ ມັນຂວາງທາງ. ຈະເຫັນບໍ່ເທົ່ານັ້ນ ແບບບໍ່ນຸ່ງໂຕ. ເສື້ອຂາວ ບໍ່ຈິບໂຕມັນກໍເຮັດໄດ້ເນາະ. ໂອ້ ໂຊລິບຂາດບໍ່? ຜູ້ໃດ ເລື່ອງນີ້ມັນອອກ ເຮັດເລີຍ. ຂາດແລ້ວບໍ່? ໂອ້ ເກັ່ງເນາະ. ຂີ່ກໍທາງປຸດໆໆ ນາຈະພັນກັນດິນໄດ້ທາງນັ້ນນະ ໃນໆ ໂລດ ບໍ່ຖ້າວ່າຢ້ານອັນຜ້າມັນບານນະ ຫີນເພັດບໍ່ອຶດ. ໂອ້ຍ ໄປຖິ້ມຫີນເພັດຂ້ອຍຢູ່ພຸ້ນອັນໜຶ່ງ. ເອົາມາ ຜ້າຫັ້ນນະ ຜ້າຫັ້ນ. ໃຊ້ກີຕາລົດເຈົ້າຄືລະ. ພວກຈະຫາ ເອົາເບິ່ງ ຂຶ້ນຂີ່ໂລດ ຂຶ້ນຂີ່ໂລດ. ອ້າວ ກໍເຊືອກສາຍບັງໂຍນທາງອີກຫັ້ນ. ໝຸນຕິວໆ ລົດມັນຕ່ຳ. ໂອ້ຍ ພັນບໍ່ເສຍເວລາ. ຍັງຄັນດຽວບໍ່? ມັນວ່າພາຍຸ ພາຍຸເດີ ຈັບພາຍຸບໍ່ໄດ້. ຍັງຄັນໜຶ່ງເນາະ ເອົາເບິ່ງ ໂຊອີລາໂກເບິ່ງ ເຮັດເລີຍ. ໂອ້ ຍົກລໍ້ ອ້າວ ເຮືອມັນອອກກ່ອນບໍ່? ໄປຢູ່ໃຊ່ບໍ່? ເອົາ ແນ່ໆໆ ເຫັນບໍ່? ຄ່ອຍໄດ໋ ເຈັບເດີ. ຍົກລໍ້ ບໍ່ອອກເລີຍ ຍົກລໍ້. ດຶງຂຶ້ນ ຄ່ອຍຫຼັງ. ອວຍກັບຫຼັງເລີຍ. ເອົາ ດຶງມາ ດຶງມາ. ໂອ້ ບໍ່ໄດ້. ລົງຄືນບໍ່? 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 ຂົນມາໃໝ່ບໍ່? ລົງຄືນໄປອວຍຢູ່ລຸ່ມບໍ່? ນີ້ເອົາສູດມາ ມາເປີດໃສ່ນີ້ ມາເລີຍ. ເອີ ເອົາບ່ອນອອກນີ້. ເອີ ເດີ ເອີ ຍົກຂຶ້ນ ຍົກຂຶ້ນບັດນີ້. ເອີ ທັບໄປເລີຍ ທັບໄປເລີຍ ຂຶ້ນເລີຍ ດຶງໄປ. ນີ້ ເຂົາກໍມາຢູ່ເດ້ ຫຼືເຂົາເມືອບໍ່? ເອົາຂຶ້ນມາ ບໍ່ ໄປຫັກເລີຍບໍ່ ບໍ່. ໂອ້ ເສັ້ນທາງເສັ້ນນີ້ ໄດ້ຫຼາຍພີ່ນ້ອງເອີຍ. ບໍ່ວ່າເອງກໍປີນບໍ່ລົງບັດນີ້ ແຕ່ວ່າບໍ່ໄດ້ຖ່າຍເອົາ ສູງຫຼາຍຍົກລໍ້. ອັນນີ້ກໍເກືອບປີນເມື່ອກີ້ນີ້ ຢ້ານ. ຄ່ອຍເດີ ຍົກລໍ້ເດີ. ເອີ ຄ່ອຍເລັ່ງ. ເອົ້າ ຂ້ອຍຢູ່ລຸ່ມ ຂ້ອຍຍັງຍົກລໍ້ກັນຢ່າງ. ເອົ້າ ພີ່ນ້ອງເອີຍ ຕອນນີ້ກໍມາຮອດປ່າຮອດຈຸດແລ້ວ ເດີນທາງມາເກືອບເບິດມື້. ກຳລັງມາຮອດຈຸດພີ່ນ້ອງເອີຍ ເດີນທາງມາກໍແຕ່ເຊົ້າພຸ້ນແຫຼະ. ອັນນີ້ກໍເປັນເວລາ 4 ໂມງແລງພີ່ນ້ອງ 5 ໂມງ ກຽມຊິເຮັດອັນນ່າ ເຮັດແຄມນອນພີ່ນ້ອງເອີຍ. ຕອນນີ້ທີມງານກຳລັງພວມເຮັດແຄມຢູ່. ໂອ້ ບ່ອນເຂົາຍ່າງໝາກຈອງ. ໄປ ຊິຫາມາເຂົ້າມານ້ຳກ່ອນເດີ. ມາເຂົ້າມານ້ຳກ່ອນພີ່ນ້ອງເອີຍ. ຄືເພິ່ນວ່າລະ ລົງທຶນຫຼາຍລະ ຊິເລີກກໍເລີກບໍ່ໄດ້ລະ ສູບຢານະ. ເລີກຢາສູບ ເລີກຢາສູບລະເລີກບໍ່ໄດ້ນະ. ໃຊ້ເອົາໜໍ່ໄມ້ໜໍ່ມັນມາບອກເດີ. ເອີ ບໍ່ຍາກ. ມື້ແລງນີ້ແກງໜໍ່ໄມ້ໃຫ້ກິນ ມື້ແລງນີ້ ກໍເຮັດແຊບໆກິນໂລດ. ແກງໂລດ ໃຫ້ກິນນ້ຳ. ເອີ.